ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງເມຍຝຣັ່ງສະໃພ້ໂຣມາເນຍອີກຄັ້ງໜຶ່ງເນາະທຸກຄົນເນາະ. ດົນແລ້ວເນາະທີ່ເຮົາບໍ່ໄດ້ເກັບໝາກມ່ວງແບບນີ້ຫັ້ນນະ ເພາະວ່າອັນນີ້ມັນເປັນຫົວປີເດ້. ອັນນີ້ຕົ້ນຂອງຢູ່ເຮືອນເອື້ອຍເນາະ, ປົກກະຕິເຮົາກໍຢູ່ຫັ້ນ ແຕ່ວ່າອັນນີ້ເຮົາຍ້າຍມາບ້ານໃໝ່ ແລ້ວກໍເລີຍໄປຫາເພິ່ນ ກໍເລີຍໝາກມ່ວງສຸກຄາຕົ້ນເລີຍ ກໍເລີຍບໍ່ພາດເນາະທີ່ຈະຕ່ອຍເອົາເນາະທຸກຄົນເນາະ. ອັນນີ້ມັນຕົ້ນຕ່ຳຕົ້ນເຕ້ຍ ເຮົາກະ ມັນມີບາງໂຕກະຢື້ເທິງເນາະ, ບາງໂຕກະຈະມີສູງແດ່ ແຕ່ວ່າກະຊິໃຊ້ໄມ້. ແຕ່ວ່າອັນນີ້ໃຊ້ມືທັງຖ່າຍທັງອັນນັ້ນ ມັນກະເລີຍບໍ່ສະດວກປານໃດເນາະທຸກຄົນ. ອັນນີ້ເປັນແທ້ເປັນວ່າ ອັນນີ້ໝາກມ່ວງຕົ້ນນີ້ເພິ່ນຈະເປັນຫົວປີ ແລ້ວກະປັດຈຸບັນນີ້ກະຈະໜ່ວຍຍັງນ້ອຍກະມີເນາະ, ມັນຈະສະຫຼັບກັນເນາະ. ອັນນີ້ກະເປັນຫົວປີ ມັນກະເລີຍເຮັດໃຫ້ສຸກ. ໝາກມ່ວງແກ້ວນີ້ເປັນໝາກມ່ວງທີ່ແຊບເລີຍທຸກຄົນ, ມັນຈະເນື້ອມັນຈະແໜ້ນ ແລ້ວມັນຈະຫວານ. ພໍດີອັນນີ້ກໍເປັນທີ່ເຮົາເອົາມານີ້ ກໍເອົາມາປູກນີ້ ກໍແມ່ນອັນຕົ້ນດຽວກັນທີ່ເຮົາກ້າຈາກຕົ້ນນີ້ແຫຼະເນາະທຸກຄົນ. ເພາະວ່າເຮົາເອົາມາປູກໄດ້ປະມານ 4-5 ປີ ມັນກໍເປັນແລ້ວເນາະ ໝາກມ່ວງແກ້ວເນາະ, ຖ້າເຮົາກ້າແກ່ນຫັ້ນນະ. ແຕ່ວ່າຖ້າຕັດແຕ່ງກິ່ງ ມັນກໍຈະເປັນໄວກວ່ານີ້ຫັ້ນນະ. ແຕ່ວ່າອັນນີ້ມັນຊິເຮັດໃຫ້ຕົ້ນມັນແຂງແຮງເດ້ທຸກຄົນ. ສົມມຸດວ່າຖ້າເຮົາເອົາຕົ້ນທີ່ວ່າກ້າຈາກແກ່ນຫັ້ນນະ ມັນກໍຊິມີອາຍຸຍືນເນາະ. ແຕ່ວ່າຖ້າສຽບຍອດ ຫຼືວ່າອີ່ຫຍັງ ມັນກໍຈະແບບ ມັນຈະຢູ່ບໍ່ດົນຫັ້ນນະທຸກຄົນ. ແຕ່ໝາກມ່ວງແກ້ວນີ້ເປັນໝາກມ່ວງອັນຕົ້ນໆເລີຍແຫຼະທີ່ເລືອກກິນຫັ້ນນະ ເພາະວ່າເນື້ອມັນແໜ້ນ ເນື້ອມັນບໍ່ແຫຼວເນາະທຸກຄົນເນາະ. ຖ້າເປັນໝາກມ່ວງອັນຊອດກົ້ນແບບນີ້ນະ ມັນຈະແຮ່ງຍິ່ງແຊບເລີຍ. ມັນຈະເຮັດໃຫ້ເນື້ອແໜ້ນໆ ແລ້ວມັນຊິຫວານ ແບບອົມສົ້ມນ້ອຍໆນະທຸກຄົນ ມັນຈະແຊບ. ພໍດີແວະມາເຮືອນເອື້ອຍມື້ນີ້ ມາເອົາໝາກມ່ວງ ແລ້ວກໍຊິໄປເອົາອັນໃບຊຳຊາ ໃບກ້າມປູເນາະ ມາເຮັດຝຸ່ນ. ກໍຊິປູກ ເລີ່ມປູກດອກໄມ້ຫັ້ນນະ ເພາະວ່າອາທິດໜ້າຊິສັ່ງດິນເຂົ້າມາ ກໍເລີຍແບບວ່າໄປເອົາອັນໃບໄມ້ມາໄວ້ເນາະທຸກຄົນເນາະ. ແຕ່ວ່າຫຍ້າຄາ ຫຍ້າ ເຂົາເຈົ້າເອີ້ນວ່າຫຍ້າແຝກ ວ່າຫຍ້າອີ່ຫຍັງ ມັນຊິບໍ່ຕາຍຈັກເທື່ອນະ. ບໍ່ຮູ້ວ່າ ມື້ນີ້ພໍດີ ຫຼັງຈາກທີ່ເຮົາກັບເມືອ ເຮົາກໍຊິໄປແວະຊື້ເກືອ ແລ້ວກໍຊື້ນ້ຳສົ້ມສາຍຊູມາຫົດຕົ້ນຫຍ້າແຝກ. ບໍ່ຮູ້ວ່າມັນຊິຕາຍບໍ່ເນາະ ເພາະວ່າເຮົາບໍ່ຢາກໃຫ້ມັນເກີດຂຶ້ນມາອີກ. ເວລາຕົ້ນນີ້ມັນເກີດ ມັນຊິແທງ ມັນຊິແບບປູກຫຍັງບໍ່ໄດ້ເລີຍແຫຼະທຸກຄົນ. ມື້ນີ້ກໍໄດ້ໝາກມ່ວງສົມໃຈແລ້ວເນາະ ຊິເອົາມາໃຫ້ແມ່ເນາະ ເພາະວ່າແມ່ລາວຍ້າຍໄປຢູ່ພຸ້ນ ແລ້ວກະມື້ວານນີ້ກໍຊື້ໃຫ້ລາວ ແຕ່ວ່າມັນບໍ່ແຊບເນາະ ຊື້ຢູ່ຕະຫຼາດມັນສົ້ມ ເພິ່ນວ່າເດ. ສຳລັບຄລິບນີ້ກໍຊິມີເທົ່ານີ້ລະເດີ ບາຍບາຍ.